ມັນກະເຮັດ ມັນກະເຮັດ ຈົບ. ອັນນີ້ ສີນີ້ ເກືອບຫົວອາຫານໂລໜຶ່ງຊິເຫຼືອເປັນເກືອບເຄິ່ງ ປະຫັ້ນ ມັນບໍ່ກິນ. ແມ່ເອົາຂ້ຽງໃຫ້ເຮົາດູ. ກົດແລ້ວ ກົດແລ້ວ. ເຮັດປົນກັນເລີຍເນາະ ຊ້ານີ້ນະ. ປົນກັນເລີຍ ຈັ່ງແຊບ. ໂອ້ ຈຸຈະ ຈຸຈະ. ນ້ອຍເຂົາຊື້ຂະໜົມຫຍັງເອງ. ແມ່ນຕິ. ກິນຫຍັງ? ເປັດຫັ້ນຫວາ? ແຈ່ວ ໂອດ. ຊິຖິ້ມສະໝໍອັນໃດມັນບໍ່ເຜັດ ຫວາ. ກຳລັງຊິຖາມຢູ່ວ່າພວກສາມາດເຜັດອີ່ຫຍັງ. ກັບດິບແດ່ ອີ່ພໍ່ກິນເຜັດບໍ່ໄດ້. ຜູ້ລະຢາກກະກິນ. ບໍ່ຕ້ອງຖິ້ມສະໄລ ພໍ່ກິນເຜັດບໍ່ໄດ້ເດ້. ຖິ້ມເປັນໜ່ວຍ. ຖິ້ມເປັນໜ່ວຍ ບໍ່ເປື່ອຍບໍ່ເປັນຫຍັງ. ເດ້. ປາດກັບປາດໄດ້ ມັນເຂົ້າກົດ. ເຂົາໄປຊື້ຂະໜົມ. ຊື້ຂະໜົມ. ຊື້ຂະໜົມທາງໜ້າ. ເຂົາເງິນຊິໄປຊື້ຂະໜົມ. ໃສ່ຟ້າເດ້. ເຂົາໄປຊື້ຂະໜົມໝົດນະ ເຂົາບໍ່ບອກໃສ່ຟ້າ. ກະຖາມເມື່ອກີ້ ຍຸໄປໃສ ໄປຊື້ຂະໜົມທີ່ຍ່າງໄປ. ມັນບໍ່ຊື້ມາໃຫ້ນ້ອງແດ່ເດ້. ເຂົາບໍ່ມີຫຍັງນະ ເຂົາລະແລ້ວ. ມາກິນນຳກັນເອົາ. ປ້າລະ ມຶງກໍມາຖ່າຍຍົວໆໜ່ອຍຕິ ເບິ່ງໜ່ອຍຕິ. ຊອຍຜັກຢູ່ ປ້າກໍມາຊອຍຜັກແລ້ວກ່ອນ. ເທື່ອລະຂັ້ນຕອນ. ໂອ້ ໂອ້ຍ ຊອຍມືໃຫ້ແລ້ວ. ຄັນບໍ່ຖືກເດັດຈະຖືກແທ້ໃດ. ນຳ. ໝົດແລ້ວ. ມື້ໜ້າປ້າກໍຢາກກິນຊະເນາະ. ຍັງບໍ່ໄດ້ລ້າງເດ້. ກໍເອົາເລີຍຕົວະ. ລ້າງກ່ອນ ລ້າງກ່ອນໄປຊັ້ນນະ. ອີ່ນີ້ບໍ່ລ້າງ ຈັກແລ້ວເນາະ ໝົດຂັ້ນຕອນພຸ້ນລະ. ບັກປີນັ້ນກໍລ້າງລະເນາະ. ໂອ້ຍ ຈະແມ່ນສາດ ສາດ. ໄປໄປ ໄດ້ເຂົ້າອາຍໝາແນ່ ເຂົ້າໄປກວດການຳທາງ. ນັກວິຊາການຕິ. ວິຊາການໃຫຍ່ນະທີ່ຈິງ ນັກວາງແຜນ. ຢູ່ເອັດເດີ ມຶງບໍ່ຮຽນໜັງສື ແຕ່ເອົາແຕ່ຮູບ ມຶງໄປໂຮງຮຽນຜູ້ດຽວ ເອົາແຕ່ຮູບມາມຶງ. ເອົາ ປົງລະໄດ້ໝໍນີ້ນະ. ເອົາບໍ່ ເອີ ເອົາຕິ ປົງແລ້ວກໍ ມັນໄດ້ແລ້ວນີ້ ມີແຕ່ຊິມື້ນີ້ ຍົກຂຶ້ນເທິງໂຕະ. ເອີ ມຶງມາຖ່າຍກ່ອນ ຄົນບໍ່ລວນ ບໍ່ລວນ. ດຽວຖ່າຍຈັ່ງກ່ອນ. ຢູ່ ມາເດີ ຕົວຢ່າງ.